ເມື່ອກີ້ນີ້ອາດຕະມາໄດ້ເວົ້າ ປຸນຍານິ ປະລະໂລກັດສະມິງ ປະຕິດຖາໂຫນຕິ ປະນິນັນຕິ ນີ້ ເຊິ່ງແປເປັນບ້ານເຮົາວ່າ ບຸນອັນບຸກຄົນໄດ້ທຳໄວ້ດີແລ້ວ ຍ່ອມເປັນທີ່ເພິ່ງແກ່ບຸກຄົນນັ້ນ ເມື່ອລະໂລກນີ້ໄປສູ່ໂລກອື່ນ. ອັນນີ້ມັນມີຢູ່ໃນບົດກາລະທານ ໃນບົດກາເລທະທັນຕິ ນີ້ ອອກຕົນຍາດໂຍມເຮົາ. ອັນນີ້ຖ້າເຮົາພິຈາລະນາຕື່ນໆ ອອກຕົນຍາດໂຍມເຮົາກໍຈະບໍ່ຄ່ອຍເຫັນຄວາມສຳຄັນປານໃດ. ແຕ່ຖ້າເຮົາພິຈາລະນາເລິກໆ ບຸນນີ້ສຳຄັນອີ່ຫຼີ. ເຮົາລອງຄິດ ລອງພິຈາລະນາເບິ່ງ ອີ່ຫຍັງທີ່ຈະຕິດຕາມຕົວເຮົາໄປ ຍາມເຮົາລົ້ມຫາຍຕາຍຈາກ? ເຮືອນ, ຊັບສົມບັດ, ເງິນຄຳກຳແກ້ວ, ລູກຫຼານ. ບໍ່ໄດ້ມີຫຍັງຈັກດີອັນດີເດ້ ຕົນຍາດໂຍມເຮົາ. ເຮືອນຊານບ້ານຊ່ອງ, ງົວຄວາຍໝູໝາເປັດໄກ່ເງິນຄຳ ຊິມີເປັນຕື້ເປັນໂກດກໍຊ່າງ. ແຕ່ວ່າທີ່ເວົ້າມານີ້ ບໍ່ແມ່ນວ່າສິ່ງເຫຼົ່ານີ້ບໍ່ມີຄວາມສຳຄັນໃດ. ບໍ່ແມ່ນວ່າລູກ, ບໍ່ແມ່ນວ່າຫຼານ, ບໍ່ແມ່ນເຮືອນຊານບ້ານຊ່ອງ, ເຮືອກສວນໄຮ່ນານີ້ບໍ່ມີຄວາມສຳຄັນ. ມີຄວາມສຳຄັນດອກຕົນຍາດໂຍມ. ມີລູກກໍສຳຄັນ, ຜົວກໍສຳຄັນ, ເມຍກໍສຳຄັນ, ເຮືອນຊານບ້ານຊ່ອງກໍສຳຄັນ. ແຕ່ຈະສຳຄັນກໍຕໍ່ເມື່ອເຮົານຳສິ່ງເຫຼົ່ານີ້ ເຮົານຳສິ່ງເຫຼົ່ານີ້ ປ່ຽນສິ່ງເຫຼົ່ານີ້ໃຫ້ເປັນບຸນ, ເປັນບຸນເປັນກຸສົນຕື່ມ. ນີ້ ມີເງິນມີຄຳ, ມີເຮືອນມີຊານ, ມີຊັບສົມບັດ, ເຮົາພັດບໍ່ໄດ້ປ່ຽນສິ່ງເຫຼົ່ານີ້ມາເປັນບຸນນຳຕື່ມຈັກດີ້. ມີແຕ່ກິນ, ມີແຕ່ຫຼິ້ນ, ມີແຕ່ໃຊ້, ມີແຕ່ຈ່າຍ, ຫຼິ້ນທ່ຽວຢ່າງດຽວ. ຕາຍໄປແລ້ວກໍເບິດໄດ໋. ອອກຕົນຍາດໂຍມເຮົາ ຕາຍໄປແລ້ວກໍແລ້ວ, ເອົາໄປນຳບໍ່ໄດ້ຈັກດີ້. ພະພຸດທະເຈົ້າເພິ່ນວ່າ ຖ້າຜູ້ໃດປ່ຽນຊັບສົມບັດທີ່ເປັນພາຍນອກ, ຂອງພາຍນອກທີ່ເປັນອະມິດສະສົມບັດ ໃຫ້ເປັນອະລິຍະສົມບັດ. ນີ້ ປ່ຽນເປັນອະລິຍະສົມບັດຈັ່ງໃດ? ປ່ຽນໃຫ້ມີສັດທາ, ມີລູກມີຫຼານ, ມີພໍ່ມີແມ່ ກໍປ່ຽນເຂົາເຈົ້າໃຫ້ເປັນຜູ້ມີສັດທາ, ເຊື່ອໃນບາບໃນບຸນ. ນີ້ ເຊື່ອໃນບາບໃນບຸນ, ເຊື່ອໃນຄຸນຄວາມດີ, ເຊື່ອໃນບຸນກຸສົນ. ໂຕນັ້ນລະຈະເປັນຊັບທີ່ຕິດຕາມເຂົາເຈົ້າໄປ. ມີເງິນມີຄຳ ນອກຈາກໃຊ້ຈ່າຍ ຫາຢູ່ຫາກິນແລ້ວ, ສ່ວນໜຶ່ງກໍເອົາໄປປ່ຽນມັນໃຫ້ເປັນອະລິຍະຊັບ ດ້ວຍການໃຫ້ທານ, ດ້ວຍການບໍລິຈາກ ມີຈາຄະ. ອັນນັ້ນລະຈະເປັນສ່ວນທີ່ຕິດຕາມເຮົາໄປ. ໂຕໃດທີ່ກິນລົງທ້ອງ, ກິນເຂົ້າໄປທາງປາກ, ລົງໄປຮອດທ້ອງ, ກໍຈະກາຍເປັນພຽງແຕ່ອຸດຈາລະປັດສາວະເສີຍໆ, ເບິດໄປຊື່ໆໄດ໋. ພວກພໍ່ພວກແມ່ເຮົາ ກິນບໍ່ເຫິງຄືກັນກັບອາຫານ, ອາຫານເຮົາກິນນີ້ ແຊບສຸດກໍປະມານມື້ໜຶ່ງຕິດຢູ່ໃນລີ້ນນະ. ແຊບ ມື້ໜ້າມາກະຫິວໃໝ່ກິນໃໝ່. ແຕ່ຖ້າຜູ້ໃດປ່ຽນໃຫ້ເປັນທານ, ປ່ຽນໃຫ້ເປັນຜູ້ມີສັດທາ, ປ່ຽນໃຫ້ເປັນຜູ້ມີສິນ, ນີ້ຈະຕິດຢູ່ໃນໃຈເຮົານັ້ນ, ຝັງລົງຢູ່ໃນຈິດໃຈເຮົານັ້ນ ເປັນອະນຸໄສທີ່ເປັນບຸນກຸສົນ. ໂຕນີ້ຈະຕິດສອຍຫ້ອຍຕາມເຮົາໄປ ພົບໃດຊາດໃດກໍຊ່າງ. ນີ້ຢ່າງແມ່ແກ້ວດົງຫອມນີ້ເນາະ, ແມ່ຊຽງແດງເນາະ, ນີ້ລາວກໍຖືວ່າເປັນຜູ້ໜຶ່ງລະໄດ້ເຮັດບຸນໄວ້. ແຕ່ວ່າມື້ເພິ່ນເສຍນະ ກໍພັດຢູ່ບ້ານກໍເສຍຄືກັນ, ກໍເລີຍບໍ່ໄດ້ມາມື້ສົ່ງສະການ. ນີ້ ອັນນະ ລາວກໍເປັນຜູ້ໜຶ່ງຄ້ຳພາບ່າແບກວັດ ເຂົ້າວັດເຂົ້າວາ ບໍ່ແມ່ນແຕ່ວັດອຸມາ ວັດອື່ນໆ ໄດ້ສ້າງນຳທຳບຸນ. ອັນນີ້ລາວກໍຄິດເຫັນໂຕນີ້ລະ ສະລີລະຮ່າງກາຍບໍ່ເຫິງບໍ່ນານກໍແຕກສະຫຼາຍໄປ, ແຕ່ຖ້າເຮົາປ່ຽນສະລີລະຮ່າງກາຍທີ່ເຮົາລຸກໄດ້ໄປເປັນນີ້ ໄດ້ສ້າງນຳທຳບຸນ, ໄອ້ໂຕບຸນນັ້ນລະຈຶ່ງຈະຕິດຕາມເຮົາໄປ. ໄດ້ບາບກໍຕາມຄືກັນໄດ໋, ບໍ່ແມ່ນແຕ່ບຸນ, ບາບກໍຕາມ, ຜູ້ໃດສ້າງບາບໄວ້ຫຼາຍກໍບາບກໍຕິດຕາມໄປ. ນີ້ພະພຸດທະເຈົ້າເພິ່ນຈຶ່ງວ່າ ປຸນຍານິ ປະລະໂລກັດສະມິງ ປະຕິດຖາໂຫນຕິ ປະນີນັນຕິ. ນີ້ ຜູ້ໃດຄິດເຫັນຄວາມຕາຍຢູ່ມໍ່ໆ, ຄິດເຫັນຊັບສົມບັດທີ່ຈະພິນາດໄປ, ເຮົາຈະຮັກສາໄວ້ດີປານໃດກໍຕາມ ຊັບສົມບັດນະ ຍາດໂຍມ, ເງິນໃນທະນາຄານກໍດີ, ເງິນໃນບັນຊີກໍຕາມຫັ້ນນະ, ເຮົາຈະຮັກສາດີປານໃດກໍຕາມ, ສຸດທ້າຍກໍຄ່ອຍເບິດໄປ ເບິດໄປ. ຖ້າມັນບໍ່ເບິດໄປ ກໍເຮົານີ້ລະຈະລາຈາກມັນໄປ, ເຫຼືອໄວ້ແຕ່ເງິນແຕ່ຄຳເຫຼົ່ານັ້ນໄວ້ແກ່ໂລກນີ້. ແຕ່ຖ້າເຮົາຮູ້ຈັກປ່ຽນສິ່ງເຫຼົ່ານັ້ນມາເປັນບຸນເປັນກຸສົນແດ່ ກໍຈະເຮັດໃຫ້ເຮົານັ້ນມີຊັບທີ່ຈະຕິດໂຕໄປ. ນີ້ ປ່ຽນໄດ້ທັງເບິດໄດ໋ ພວກພໍ່ພວກແມ່ເຮົາ, ປ່ຽນຊີວິດອັດຕະພາບຮ່າງກາຍທີ່ໄດ້ມາຈາກພໍ່ຈາກແມ່ ທີ່ເປັນເນື້ອໜັງມັງສານີ້ ປ່ຽນໃຫ້ເປັນບຸນເປັນກຸສົນໄດ້. ປ່ຽນໄດ້ແນວໃດ? ປ່ຽນໄດ້ໂດຍການເອົາຮ່າງກາຍນີ້ໄປສ້າງຄຸນງາມຄວາມດີ. ຢູ່ເຮືອນຢູ່ຊານກໍລ້ຽງດູເບິ່ງແຍງພໍ່ແມ່, ລ້ຽງດູລູກຫຼານ, ເຮັດໜ້າທີ່ຂອງຕົນ. ສູງຂຶ້ນໄປກວ່າຫັ້ນ ໄດ້ຮູ້ຈັກໄຫວ້ພະສູດມົນ. ນີ້ລະຄືການນຳໃຊ້ຮ່າງກາຍ, ນຳໃຊ້ຊີວິດໃຫ້ເປັນປະໂຫຍດ, ໃຫ້ເປັນບຸນ. ຜູ້ໃດນຳໃຊ້ຮ່າງກາຍ ມີແຕ່ຫຼິ້ນແຕ່ທ່ຽວແຕ່ກິນຢ່າງດຽວ, ກໍຈະບໍ່ມີແນວຕິດຕາມເຮົາ, ກໍຈະມີແຕ່ບາບ, ມີແຕ່ອະກຸສົນຕິດຕາມເຮົາ. ນີ້ໃຫ້ຄິດຈັ່ງຊີ້ ພວກພໍ່ພວກແມ່ເຮົາ, ຖ້າເຮົາໄດ້ສ້າງບຸນສ້າງກຸສົນ ສ້າງຄຸນງາມຄວາມດີແລ້ວນີ້ນະ, ເວລາລົ້ມຫາຍຕາຍຈາກໄປນະ, ໂດຍສະເພາະເວລາເຮົາໃກ້ຈະຈຸຕິ, ໃກ້ຈະຈາກໂລກນີ້ໄປນີ້ ຈະບໍ່ຄ່ອຍຫ່ວງພະວົງອີ່ຫຍັງ, ຈະເປັນຜູ້ສະຫງົບ, ບໍ່ກະເສືອກກະສົນ. ແຕ່ຖ້າຜູ້ໃດສ້າງບາບໄວ້ຫຼາຍນີ້ ສັງເກດໄດ້ ຍາດໂຍມເຮົາກະເສືອກກະສົນ. ຜູ້ມີບຸນໄວ້ເຕັມທີ່ແລ້ວ ຕາຍໄປເຖິງລູກຫຼານຈະເຮັດເຂົ້າແຈກ, ບໍ່ເຮັດເຂົ້າແຈກ, ເຮັດແຈກຫາ ຫຼືບໍ່ແຈກຫາ, ໃສ່ບາດຫາ ຫຼືບໍ່ໃສ່ບາດຫາ, ເຮົາກໍສະບາຍເດີ. ໃຫ້ຮູ້ຈັກເຮັດໄວ້ໃດ໋. ນີ້ ພວກພໍ່ພວກແມ່ເຮົາ ມັນຈຶ່ງຊິສະບາຍ. ນີ້ ຢ່າງແມ່ແກ້ວດວງຫອມນີ້ ອາດຕະມາເຊື່ອແດ່ຢູ່ດອກ ເພາະວ່າລາວເຂົ້າວັດເຫິງ ຕູ້ນີ້ ລາວເຂົ້າວັດເຫິງ. ເຖິງຖ້າເຮົາບໍ່ເຮັດບຸນ ລາວກໍຊິມີຢູ່ສະບຽງ. ແຕ່ວ່າທີ່ເຮົາເຮັດນີ້ ທີ່ເຮົາກະທຳນີ້ ນອກຈາກເຮັດອຸທິດຫາລາວແລ້ວ ເຮົາກໍເຮັດບຸນຫາເຮົາ, ສະແດງອອກເຖິງຄວາມເປັນຄົນກະຕັນຍູກະຕະເວທີນຳຜູ້ເປັນລູກເປັນຫຼານ. ໂຕນີ້ກໍເປັນບຸນອັນໜຶ່ງຄືກັນ. ນີ້ ບຸນນີ້ສຳຄັນ, ສຳຄັນ ຖ້າເຮົາພິຈາລະນາເລິກໆແລ້ວ, ເພາະວ່າມີແຕ່ບຸນເທົ່ານັ້ນທີ່ຈະຕິດຕາມເຮົາໄປ ນຳຄວາມສຸກຄວາມຈະເລີນໃນພົບໜ້າຊາດໜ້າໃຫ້ແກ່ເຮົາ. ບາບກໍຄືກັນ ຕິດຕາມເຮົາໄປ, ແຕ່ຫາກຈະນຳຄວາມທຸກ ຄວາມລຳບາກ ຄວາມບໍ່ສະບາຍເນື້ອບໍ່ສະບາຍໂຕມາແກ່ເຮົາ ເມື່ອເຮົາເກີດພົບໜ້າຊາດໜ້າ. ນີ້ເຮົາກໍເລືອກເອົາ ພວກພໍ່ພວກແມ່ເຮົາໃດ໋. ນີ້ ໃຫ້ພາກັນເຮັດບຸນ, ບໍ່ໄດ້ແທ້ໆ ຢູ່ເຮືອນຢູ່ຊານກະ ຢ່າພາກັນຮ້າຍກັນ, ຢ່າພາກັນດ່າກັນ, ຢ່າພາກັນຍາດແຍ່ງຊັບມໍລະດົກຂອງພໍ່ຂອງແມ່ ເວລາເພິ່ນລົ້ມຫາຍຕາຍຈາກ. ອັນນີ້ສຳຄັນຄືກັນ ອອກຕົນຍາດໂຍມເຮົາ. ອາດຕະມາມັກເວົ້າຢູ່ເລື້ອຍ ຢູ່ເລື້ອຍ, ເມື່ອພໍ່ເມື່ອແມ່ລົ້ມຫາຍຕາຍຈາກໄປແລ້ວ, ບຸກຄົນຜູ້ຢູ່ເບື້ອງຫຼັງ, ໜຶ່ງ ຢ່າເສົ້າໂສກເກີນໄປ ຈົນເຮັດໃຫ້ຈິດໃຈເຮົາຂາດທີ່ເພິ່ງ. ນີ້ ສອງ ເມື່ອພໍ່ແມ່ຈາກໄປແລ້ວ ໃຫ້ພາກັນຮັກກັນແພງກັນໃນໝູ່ຍາດຄືເກົ່າ, ບໍ່ໃຫ້ຜິດກັນ, ບໍ່ໃຫ້ຖຽງກັນ, ເຮັດເໝືອນກັບພໍ່ກັບແມ່ເຮົາຍັງມີຊີວິດຢູ່. ສາມ ບໍ່ໃຫ້ຍາດແຍ່ງມູນມັງສັງຂະຍາຂອງພໍ່ຂອງແມ່. ນີ້ ສີ່ ໃຫ້ເຮັດບຸນຫາເພິ່ນເລື້ອຍໆ, ເຮັດເລື້ອຍໆ. ນີ້ ເຖິງບໍ່ໄດ້ເຮັດແຈກໃຫຍ່ໆ, ກອງບຸນໃຫຍ່ໆ, ພາເຂົ້າຫຼາຍໆ ນີ້ ຈັ່ງຊີ້ ກໍໃຫ້ໄດ້ໃສ່ບາດ. ເຮົາເຮັດແບບນີ້ຕະຫຼອດ ຕະຫຼອດ ຕະຫຼອດ ຈະເຮັດໃຫ້ຄອບຄົວ, ເຮັດໃຫ້ຕະກຸນເຮົານັ້ນປົກກຸມຊຸມເຢັນຜູ້ເປັນລູກເປັນຫຼານ. ນີ້ ໂຕທີຫ້າ ໃຫ້ຮັກສາຄຸນງາມຄວາມດີ, ອຸດົມການຂອງພໍ່ຂອງແມ່ໄວ້. ນີ້ຈື່ຊ່ອຍກັນໄດ໋ ພວກພໍ່ພວກແມ່ເຮົາ ຜູ້ໃດຢາກຈະເລີນຮຸ່ງເຮືອງ. ໜຶ່ງ ບໍ່ຄວນເສົ້າໂສກເກີນໄປ. ໂຕນີ້ ສອງ ໃຫ້ຮັກກັນແພງກັນໃນໝູ່ຍາດ. ນີ້ ສາມ ບໍ່ໃຫ້ຍາດແຍ່ງມໍລະດົກ ມູນມັງສັງຂະຍາຂອງພໍ່ຂອງແມ່. ສີ່ ໃຫ້ເຮັດບຸນທັກຂິນານຸປະທານຫາເລື້ອຍໆ, ບໍ່ແມ່ນວ່າເຮັດເທື່ອດຽວແລ້ວເດ້, ຢ່າງຂີ້ຮ້າຍກໍໃຫ້ໄດ້ໄປໃສ່ບາດນະ. ນີ້ ໃຫ້ໄດ້ໃສ່ບາດ ໄດ້ໄຫວ້ພະ ແຜ່ເມດຕາຫາເພິ່ນເລື້ອຍໆ. ຫ້າ ຮັກສາຄຸນງາມຄວາມດີຂອງເພິ່ນ, ແນວຄິດ ຄຳສັ່ງເສຍ ຄຳສັ່ງສອນຂອງເພິ່ນທີ່ເພິ່ນປະໄວ້. ເພິ່ນບອກໄວ້ ລູກເອີຍ ແມ່ຕາຍໄປແລ້ວ ໃຫ້ລູກຮັກກັນແພງກັນ ໃຫ້ສາມັກຄີກັນເດີ. ນີ້ ຖ້າເຮົາເຮັດໄດ້ນະ ຕະກຸນນັ້ນ ຄອບຄົວນັ້ນຈະເລີນ. ນີ້ຢ່າງຄອບຄົວຂອງແມ່ແກ້ວດວງຫອມນີ້ກໍຄືກັນນີ້ນະ, ລາວສັ່ງເສຍພີ່ສັງໄວ້, ລາວບອກສອນພີ່ສັງໄວ້ຕັ້ງແຕ່ລາວຍັງມີຊີວິດຢູ່, ແລ້ວເຮົາບໍ່ປະ ບໍ່ຖິ້ມ ຮັກສາໄວ້. ອັນນັ້ນລະຄືການເຮັດບຸນເຮັດດີອັນໜຶ່ງຄືກັນ. ນີ້ຢາກຝາກໄວ້ໃຫ້ແກ່ພວກພໍ່ພວກແມ່ເຮົາ ໃຫ້ຄິດເຖິງບຸນ ຄິດເຖິງພໍ່ເຖິງແມ່ ແລ້ວຊີວິດພວກເຮົາຈະຈະເລີນ ໂຕນີ້ ຈະເລີນທັງຊາດນີ້ ແລະ ຊາດຕໍ່ໆໄປ. ອັນນີ້ຝາກໄວ້ເປັນຂໍ້ຄິດເນາະ. ເອົາລະເນາະ ອາດຕະມາພາບໄດ້ກ່າວສິ່ງລະອັນພັນລະນ້ອຍ ກໍສົມຄວນແກ່ເວລາ. ທ້າຍສຸດນີ້ກໍຂໍອ້າງເອົາຄຸນພະສີລັດຕະນະໄຕ, ຄຸນສິນ, ຄຸນທຳ, ຄຸນງາມຄວາມດີທັງຫຼາຍ ຈົ່ງມາປົກປ້ອງຄຸ້ມຄອງພວກເຮົາໃຫ້ຢູ່ດີມີແຮງ, ສຸຂະພາບເຂັ້ມແຂງ, ຫາຍທຸກ, ຫາຍໂສກ, ຫາຍໂລກ, ຫາຍໄພ, ໃຫ້ກ້າງກຸງຮຸ່ງເຮືອງ, ຫາຢູ່ຫາກິນກໍໃຫ້ຂຶ້ນໃຫ້ເກີນ. ດ້ວຍບຸນກຸສົນນີ້ທີ່ເຮົາໄດ້ເຮັດໄດ້ກະທຳມາແລ້ວ ກໍຂໍໃຫ້ເປັນເດຊະເປັນຕະບະ ມາປົກປ້ອງຄຸ້ມຄອງພວກເຮົາ ແລ້ວກໍຂໍໃຫ້ຮອດໃຫ້ເຖິງດວງຈິດດວງວິນຍານຂອງແມ່ແກ້ວດວງຫອມ. ຖ້າເພິ່ນຕົກທຸກກໍຂໍໃຫ້ພົ້ນຈາກທຸກ, ຫາກມີສຸກກໍຂໍໃຫ້ສຸກຍິ່ງໆຂຶ້ນໄປຕະຫຼອດກາລະນານເທີ້ນ.